ຖ້າຢູ່ໃນພະຄຣິດ, ຊີວິດຈະປ່ຽນແປງ. ຖ້າຢູ່ໃນສາສະໜາເຢຊູຄຣິດ, ຊີວິດຈະເໝືອນເດີມ. ຖ້າຢັດພະເຢຊູຄຣິດ, ຊີວິດຈະປ່ຽນແປງ. ຖ້າຢັດດະສາສະໜາເຢຊູຄຣິດ, ຊີວິດຈະເໝືອນມັງ. ຕໍ່ຢາ, ຖ້າເຊື່ອພະເຢຊູຄຣິດ ເພື່ອຈະໃຫ້ຊີວິດວິດຈາກພະຍາດໂລຄາ ແລະ ວິດຈາກຜີມານຊາຕານຄອບຄອງຊີວິດ, ຊີວິດຍັງຈະໝຸ່ນໝອງ ແລະ ບໍ່ພົບຄວາມລອດພົ້ນ. ນີ້ຄືພະຄຳພະເຈົ້າບອກ. ພວກເຮົາປະຕິເສດ ບໍ່ເຊື່ອພະເຈົ້າພະເຢຊູ, ແຕ່ພວກເຮົາປະຕິເສດພະເຢຊູພະເຈົ້າບໍ່ໄດ້. ເຮົາປະຕິເສດບໍ່ເຊື່ອ. ເຊື່ອໂອມດື່ມພະເຢຊູໄດ້ບໍ່? ພະເຈົ້າໄດ້ບໍ່? ເບືອນ. ແຕ່ປະຕິເສດພະເຈົ້າ ແລະ ພະເຢຊູ, ທ່ານປະຕິເສດບໍ່ໄດ້ຈັກເທື່ອ. ບໍ່ເຊື່ອລອງເບິ່ງ. ພະຄຳພີບອກ, ທຸກຄົນຈະຢືນຢູ່ຕໍ່ໜ້າບັນລັງພະເຢຊູ ແລະ ທຸກຄົນຈະໃຫ້ການສິ່ງທີ່ຕົນກະທຳເມື່ອຍັງມີຊີວິດຢູ່ ວ່າດີຫຼືຊົ່ວ. ຄຣິສຕຽນລອດເພາະພະຄຸນ ແລະ ຄວາມເຊື່ອພວກເຮົາ, ແຕ່ຍັງຈະຖືກຕັດສິນໂດຍການກະທຳ ແລະ ວາຈາ. ວາຈາຄືການເວົ້າການຈາ ແລະ ການກະທຳ. ນີ້ຄືຫຼັກການສາສະໜາສາດຂອງຄຣິສຕຽນ. ຍິ່ງໃຫຍ່. ໂອ້ ຂ້ອຍບໍ່ເຊື່ອພະເຢຊູ, ໂອ້ ຂ້ອຍບໍ່ເຊື່ອພະເຈົ້າຂອງເຈົ້າ, ຈະມີຫຍັງ? ບໍ່ມີຫຍັງພິສູດໃຫ້ຂ້ອຍເຫັນ. ໂອເຄ, ເຈົ້າບໍ່ເຊື່ອກໍໄດ້, ປະຕິເສດກໍໄດ້, ແຕ່ເຈົ້າຈະບໍ່ພົບເພິ່ນ ແລະ ຈະບໍ່ປະເຊີນໜ້າກັບເພິ່ນບໍ່ໄດ້. ບໍ່ເຊື່ອລອງເບິ່ງ. ໂລກນີ້ບໍ່ມີຄວາມຍຸຕິທຳ, ບໍ່ມີຄວາມຈິງຢູ່ໃນໃຈມະນຸດ, ໂດຍສະເພາະຜູ້ມີອຳນາດ. ດັ່ງນັ້ນ ພະຄຳພີຈຶ່ງບອກ, ພະເຈົ້າຈະຕັດສິນລົງໂທດມະນຸດ, ເພາະສານມະນຸດສຸດຫຼໍ່ລວງ, ບໍ່ຫ່ວງໃຍກັບໄພພົນຄົນທຸກຄົນຈົນ. ສະນັ້ນຈຶ່ງມີສານຂອງພະເຈົ້າຈະຕັດສິນຫຼັງຈາກຈາກໂລກໄປ. ພີ່ນ້ອງຈະພົບ. ຕໍ່ຢໍ ປະການທີສາມ, ພວກເຮົາຈະປະຕິເສດ ບໍ່ເຊື່ອພະເຈົ້າພະເຢຊູ, ແຕ່ພວກເຮົາປະຕິເສດບໍ່ພົບພະອົງບໍ່ໄດ້. ພວກເຮົາຈະປະຕິເສດວ່າພໍ່ແມ່ບໍ່ແມ່ນພໍ່ແມ່ເຮົາ. ປະຕິເສດໄດ້ບໍ່? ໄດ້ ໄດ້ ປະຕິເສດ ອາມາຍົງມາມາໂອະ ແຕ່ຈະປະຕິເສດຄວາມຈິງວ່າເຮົາເກີດມາກັບເພິ່ນບໍ່ໄດ້. ປະຕິເສດ ພໍ່ແມ່ບໍ່ແມ່ນພໍ່ແມ່ຂ້ອຍ ຍົງມາເມີ ຍົງມາໂອະ ເບືອນ ລາວເບືອນ ແຕ່ປະຕິເສດຄວາມຈິງທີ່ອີເກີດກາຍຈາກຍົງມາ ອຳເບືອນ ປະຕິເສດ ອຳມາກຳຮູ້ ຫົວມາກຳຮູ້ ຫົວມາເຜົາບຣຽງ ແຕ່ ສຳນຽງໂສ້ ແນວຄິດຈິດໃຈ ປະຕິເສດຕົວເອງຍາກ ແລະ ເກີດຢ່າໄດ້ກຸ້ງກີກຸ້ງກະດາຍ ບໍ່ກຸ້ງກຸມຫູ ນ້ອງອາຢັນເຢືອ ຈີເລົ່າຄືມາຄົນກຸມຫູ ແບບຄືນີ້ແຫຼະ. ສະນັ້ນຄົນປະຕິເສດໄປເມື່ອກຸມຫູປະຊອດລະ ເພາະເງາະຄວາມຈິງນີ້ແຫຼະ ເງາະຄວາມຈິງ ທີ່ຈະເອົາຄົນລາວ ໂອ້ຍ ແມ່ເມື່ອກ່ອນກຸມຫູເກີດກຸ້ງໄນ ເມືອງກີ ແຂວງກີ ກຸ້ງກີ ນີ້ຕາຍແຮມພີ່ນ້ອງນີ້ ເຮັດໄນ ເນຍ ພີ່ນ້ອງເອີຍ ຕະຕະເກີດອີຈະປະຕິເສດເບືອນ ພະອົງອາດຈະເຮັດທຸກສິ່ງທຸກຢ່າງ ເພື່ອບໍ່ຢາກຍ່າງເຂົ້າໄປມໍນະລົກ. ເຮົາອາດຈະເຮັດທຸກສິ່ງທຸກຢ່າງ ເພື່ອບໍ່ຢາກຍ່າງເຂົ້າໄປນະລົກ ແຕ່ເຮົາກັບມາບໍ່ຮູ້ຈັກເຈົ້າຂອງນະລົກ ແລະ ກໍບໍ່ຮູ້ຈັກທາງຈະໄປສະຫວັນ. ນີ້ແຫຼະ ເຮັດທຸກສິ່ງທຸກຢ່າງ ເພື່ອຈະບໍ່ຢາກຍ່າງເຂົ້າໄປນະລົກ ເພາະເຊື່ອລາວມີນະລົກ ແຕ່ກັບມາບໍ່ຮູ້ຈັກເຈົ້າຂອງສະຫວັນ ແລະ ເຈົ້າຂອງນະລົກ. ນີ້ແຫຼະ ພະຄຳພີບອກແນວເມື່ອ ທຸກຫົວເຂົ່າຈະຄຸເຂົ່າລົງ. ຂ້າພະເຈົ້າຈະອ່ານ ເວົ້າແລ້ວຈະອ່ານເລີຍ ໜັງສືຟີລິບປອຍ ພີ່ນ້ອງ ຈະອ່ານພີ່ນ້ອງຟັງ ຟີລິບປອຍບົດ 2 ເວົ້າແບບນີ້ ເວົ້າເດີ ເຫດສະນັ້ນພະເຈົ້າຈຶ່ງໄດ້ຊົງຍົກພະອົງ ຄືພະເຢຊູ ຂຶ້ນເຖິງທີ່ສູງສຸດ ແລະ ໄດ້ຊົງປະທານພະນາມນັ້ນ ຊຶ່ງຢູ່ເໜືອນາມທັງປວງໃຫ້ແກ່ພະອົງ ເພື່ອພະນາມນັ້ນ ທຸກຫົວເຂົ່າໃນສະຫວັນ ເທິງແຜ່ນດິນໂລກ ແລະ ໃຕ້ພື້ນແຜ່ນດິນ ຈະຄຸເຂົ່າລົງ ຄາບພະເຢຊູເຈົ້າ ເພື່ອທຸກລີ້ນຈະຍອມຮັບວ່າພະເຢຊູຄຣິດເຈົ້າຊົງເປັນອົງພະຜູ້ເປັນເຈົ້າ ອັນເປັນການຖວາຍພະກຽດແກ່ພະເຈົ້າຄືພະບິດາເຈົ້າ. ສຸດຍອດລຳສຸດຍອດ. Every knee shall bow, every tongue confess. ທຸກໆກົມປົງຈະຈຸຈູລ ແລະ ທຸກໆຕາຈະຍອມຮັບ. ຮາເລລູຍາ. ສັນລະເສີນພະເຈົ້າ. ຟີລິບປອຍບົດ 2 ຂໍ້ 9 ຮອດຂໍ້ 11. ຂໍພະເຈົ້າອວຍພອນ. ສະໄໝລະໂລຍຈຳນວນກ່ອນກະມູນຕຸສຣີລ ຢຽດ ລາວ ໄທ ຈີນ ຫວຽດນາມ ອາເມລິກາ ແຄນາດາ ຝຣັ່ງເສດ ທຸກຊົນຊາດຊົນເຜົ່າທີ່ມຽງລາຍການກີ ທີ່ຟັງລາຍການນີ້ ໃຫ້ໄດ້ຮັບພະພອນຈາກພະເຈົ້າ ພະພອນນານາປະການ ທັງພະພອນຝ່າຍຈິດວິນຍານ ພະພອນທາງເນື້ອໜັງ. ຂໍພະເຈົ້າເສີມກຳລັງພີ່ນ້ອງທຸກຄົນ ອຳເລົາ ຈຽດມົກເລື່ອງກອງ ລ້ອງກະຕາງ ກາງອາຣະເມາະ ກໍເລີ ຂໍພະເຈົ້າອວຍພອນ ອວຍພອນເຢະກອນຢູ່ແຕ່ງວຽກແຕ່ເກົາຫຼີ ເຢະອາໂມນກໍຢູ່ແຕ່ງ ເຢະສະຖິດກໍຢູ່ ວັນພຸດລາດກີ 5 ເດືອນກັບກາຍ ໂທໂລລະກຳບຣາສະບູສວດໃນ ຂໍພະເຈົ້າອວຍພອນ ປະບາດຄົນໄມ່ຄົນກຳບຣາຈະເກີດກ່ອນ ກູຢໍ ແຕ່ສະຖິດກຳບຣາເກີດກ່ອນແລ້ວ ຂໍພະເຈົ້າອວຍພອນ ເດີນທາງປອດໄພ ແຕ່ງວຽກປອດໄພ ໄດ້ເງິນໄດ້ຄຳ ໄດ້ຍ່ອຍຄອບຄົວ ຍ່ອຍເສດຖະກິດ. ຂອບໃຈທີ່ນໍເປັນຫ່ວງເປັນໃຍຄອບຄົວ ຕັ້ງອົກຕັ້ງໃຈຢູ່ແຕ່ງລາແຕ່ງການ. ຂໍພະເຈົ້າອວຍພອນ ອຳເລົາສະໜາເປັນຄົນມາກຄົນຢໍ ອຳເລົາແຕ່ເມືອງໄທ ອຳເລົາແຕ່ເມືອງເກົາຫຼີ ປະເທດອື່ນໆ ຂໍພະເຈົ້າອວຍພອນ ອັນບໍ່ອາກຣັງອາແຣງ ສຸຂະພາບເຂັ້ມແຂງ ແລະ ກຳບຣາກ່ອນຢາຕະກີກໍ ຂໍພະເຈົ້າຊົງນຳເຊັ່ນກັນ. ເອົາລະ ເຮົາບໍ່ເຊື່ອວ່າມີພະເຈົ້າ ແຕ່ເຮົາປະຕິເສດພະອົງບໍ່ໄດ້ ເພາະພະອົງໃຫ້ທຸກສິ່ງແກ່ພວກເຮົາ ແລະ ທຸກຄົນຈະພົບພຣະອົງ. ຂໍພຣະເຈົ້າອວຍພອນ. ເອົາລະ ອີກຢ່າງພຣະເຢາະ ໜັງສືມັດທາຍບົດ 18 ຜູ້ໃດເປັນໃຫຍ່ໃນສະຫວັນ? ຜູ້ໃດເປັນໃຫຍ່ໃນສະຫວັນ? ຫົວຂໍ້ ເມີນຳກວ່າເມີຢາດາສະຫວັນ ວ່າຊັ້ນເຖາະ. ກີລະເມີແນວຄິດເດສາວົກປົກຢໍ ຍ້ອນຄຳຖາມຢໍກີ ເມີຈະເມີກົນນຳຢາດາສະຫວັນ ອາເມີນຳກຸນ ນ້ຳໜັກມາກ ອາເມີນຳຕຳແໜ່ງ ນຳອຳນາດ ນຳຖານະ ນຳບົດບາດຊື່ສຽງ. ກະນີ້ຄືຄວາມໝາຍເດໂນ. ອາມເຂົ້າໃຈໝົດຕະນີ້ເລີຍ. ຕະຫຼອດ 3 ປີປາຍ ອາມເຂົ້າໃຈພະຄຳພະເຈົ້າ, ຄຳສອນເດພະເຢຊູ ແລະ ຊີວິດຈິງເດພະເຢຊູ. ຢ່າໄປຖຽງຢໍ ສະເໝີຈິນຳດາໂລກອຳບໍກະດາສະຫວັນ. ດາໂລກອຳບໍດາສະຫວັນອີກເລີຍ ກຸຍຢໍ. ໜັງສືມາລະໂກ ຢ່າງອີກຕິມລຳໂກບົດ 9 ນະ ກຸຍຢໍ ຈິນຳດາໂລກ ບົດ 9 ຟັງ ບົດ 9 ຂໍ້ 33 ພະເຢຊູເຈົ້າກັບພວກສາວົກໄດ້ມາຮອດເມືອງກາເປນາອູມ. ເມື່ອເຂົ້າໄປໃນເຮືອນແລ້ວ, ພະອົງກໍຖາມພວກສາວົກຂອງພະອົງວ່າ, ເມື່ອມາຕາມທາງນັ້ນ, ພວກເຈົ້າໄດ້ຖົກຖຽງກັນເຖິງເລື່ອງຫຍັງ? ພວກເພິ່ນມິດຢູ່. ພວກເພິ່ນມິດຢູ່ ແລດງັດ ເພາະເມື່ອຕາມທາງນັ້ນ ພວກເພິ່ນໄດ້ຖົກຖຽງກັນວ່າ ຜູ້ໃດຈະເປັນໃຫຍ່ທີ່ສຸດໃນທ່າມກາງພວກເພິ່ນ. ຄິດເທົ່ານັ້ນແຫຼະ ພີ່ນ້ອງ ຕະເກິດອັນເລີ ອຳປຶງກະບົດຕະນີ້ ແທນທີ່ຈະຖຽງຢໍເລື່ອງ ເມມັນສະຫຼາດກວ່າໂອ ເມຄືເຮັດກວ່າໂອ ເມຄືເນີງກວ່າໂອ ເມຄືຈື່ລໍສອນເດອາຈານມາກກວ່າໂອ ເປ ອຳກຸຍຢໍ ຊຶ່ງຈູເນີງ ຈູສະຫຼາດ ຈູເຮັດ ຈູເກັ່ງ ຈູຍ່ອຍວຽກພະເຈົ້າ ກຸຍຢໍ ຖຽງຢໍ ເມີຈິນຳກວ່າເມີ ເມີສຳຄັນກວ່າເມີ ເມີຈິດົງດັງກວ່າເມີ ເມີຈະເອົາຕຳແໜ່ງຍົງກວ່າເມີ. It's so sad. It is so sad. ພາສາອັງກິດ ເສົ້າສະຫຼົດໃຈ ເຈັບປວດ ກັບແນວຄິດສາວົກ ອຳແຕກຕ່າງເໝືອນກັບອີຈະມືກີ ອຳແຕກຕ່າງເໝືອນກັບຜູ້ຮັບໃຊ້ຈະມືກີ. ຢໍຮຽນຈົບກາຍຄາດຫວັງຈະເປັນໃຫຍ່ ຈະໄດ້ອັນໃດອັນໜຶ່ງ ຊອກຫາ ຊຶ່ງຈະເບືອນຈະເບີຈະມາ ຊຶ່ງຈະອາ very sad ພາສາອັງກິດ ເສົ້າສະຫຼົດໃຈ ເຈັບປວດ ກັບຄວາມຄິດເດສາວົກ ແລະ ຈະມືກີ ອຳແຕກຕ່າງເໝືອນກັບສາວົກກະນີ້. Yes ຜູ້ໃດຈະເປັນໃຫຍ່ທີ່ສຸດໃນທ່າມກາງພວກເພິ່ນ? ເມື່ອພະເຢຊູເວລາມາ ເງາະ ອາ ມາກບັດເມັດເຕກອມເນີງສະເນາະ ລົງໄມ້ລົງມືເຢາະເມັດກອມເນີງ ແຕ່ອີກູຍາໂກໂບກັບໂຍຮັນ ອໍຣມາ ແລະ ຢໍຄຣໍຕຳແໜ່ງ. ໜັງສືມັດທາຍບົດ 20 ຂໍ້ 20 ເອີຍ ອາຈານ ເມື່ອໄປເບືອນເມື່ອກະສັດ ອັນກ່ອນຈະບຣອມ ເມກ່ອນຈະລອງຫ້ຳລອງເວ ພໍໜ້ອຍໄຣເມກ່ອນອາຊີບລ້ຽງຊອກກະ ປິດລຶງຍົງກັບມາ ເສຍສະຫຼະມາກ ບໍ່ຕ້ອງເນີງໃສ່ຈະເບືອນເໝາະ ເມື່ອຈະເດັ່ນລອງເວລອງຫ້ຳ ຄິດນຳນີ້ແຫຼະພີ່ນ້ອງ. Bi hlâo hmâo ma khĭt năm ni kơ bươn lĕ. Sa, kơn pay lăm kơn pay. Lĕ kơ đĭ jơmư. Ăt či ăm mơh tăm neng ăm nat. Tĕ či bươnวัตถุสิ่งของ. Yua samana ki hnai trgăt či bươn. Ang či ơh bôt tơgang ເພື່ອ či bươn gang lơ̆ gang blia. ເພື່ອ či bươn mĕch pơnơng. Ăm trgăt môi tơni. Sa, ພະເຈົ້າຕ້ອງການມາຈາກອີ trgăt sưng či bươn ຈາກ sưng đe sưa ພະເຢຊູ sưng đe mơh ສິດຍາພິບານ sưng đe mơh ອາຈານ sưng đe ຮຽນຈົບພະຄຳພີ đe ສົມຄວນ či bươn. Ăm khĭt sa ພະເຈົ້າ či rin i gơ̆ či bươn mơh ຈາກອີ gơ̆ či bươn mơh ຈາກອີ gơ̆ či bươn ຊີວິດອີ gơ̆ či bươn hơnhươm i či bươn tĭ yơng i tơnoh i muh măt i sơmong i ăn gơ̆ ăn gơ̆ tĭ. ແລ້ວສິ່ງເມີບັງ gơ̆ ກໍ či goi ăn ຕາມລຳດັບ ທີ່ gơ̆ ແຍງ ເໝາະສົມ ທີ່ gơ̆ ແຍງ ຄືຄວນ. ຖ້າ ăn ແລ້ວ ຈະ ăm tui yo, ăn ແລ້ວ ຈະ ăm ປຶນຄື ăn ແລ້ວ ຈະ ăm ເມັດກັນດຣອງໃສ່ພະເຈົ້າ. ນີ້ຄື ăn ແລ້ວ či ແຮງ ຮັກພະເຈົ້າ, ເບືອນແລ້ວ ແຮງ ຈຸຖວາຍ, ເບືອນແລ້ວ ຂອບຄຸນພະເຈົ້າ, ເບືອນແລ້ວ ແຕ່ງວຽກພະເຈົ້າ ກ້າວເຄື່ອນຕິກໆ, ເບືອນແລ້ວ ແຕ່ງວຽກພະເຈົ້າ ຍໍລອງການ. ນີ້ແຫຼະ. ສະນັ້ນພະເຢຊູເຈົ້າຈຶ່ງນັ່ງລົງ ແລະເອີ້ນພວກສາວົກ 12 ຄົນມາ. ພະອົງກ່າວແກ່ພວກເພິ່ນວ່າ, ຖ້າຜູ້ໃດທີ່ຢາກເປັນຜູ້ຕົ້ນ ກໍໃຫ້ຜູ້ນັ້ນເປັນຜູ້ປາຍ ແລະເປັນຜູ້ຮັບໃຊ້ຄົນທັງປວງ. ຖ້າບໍ່ເໝາະ ຈຸມາຕູດ, ຈຸມາທີໜຶ່ງ, ຈຸມາຄົນສຳຄັນ, ຈະອັນບຣຽງນັບຖື, ຈະອັນບຣຽງແຍງເດ, ບໍ່ມີຄົນທີໜຶ່ງ ອັນເມີກົນ ຮັບໃຊ້ ຮັບໃຊ້ບຣຽງ. ຂອບຄຸນພະເຈົ້າ, ພະເຢຊູບໍ່ໄດ້ຫ້າມ ຢ່າເປັນໃຫຍ່ໃດ, ຢ່າມີຕຳແໜ່ງໃດ, ຢ່າມີອຳນາດໃດ, ຢ່າມີອິດທິພົນໃດ. No, ອຳ ແຕ່ອັນຮັບໃຊ້ ຕ່າງລຳຕ່າງ ເປັນຕຳແໜ່ງສາດສະດາຈານ ດັອກເຕີ ເປັນສິດຍາພິບານ ເປັນຜູ້ປົກຄອງ ເປັນອາຈານ ເປັນຜູ້ສຳຄັນ ເປັນປະທານສູນແຂວງ ເປັນປະທານສູນກຳແພງນະຄອນ ເປັນຫຍັງໄດ້ໝົດ ແຕ່ອັນອາຫານເຍືອມ ຮັບໃຊ້ ຮັບໃຊ້ ແລ້ວພະເຈົ້າຈິປະກາຍສິ່ງດີຈຸເດກະນີ້. ນີ້ຄືພະເຢຊູລາວ ພະອົງອຳປະຕິເສດ ເພາະຕຳແໜ່ງອາ ຕຳແໜ່ງອາ ອັກຄະສາວົກ ຍະ ຜູ້ປະກາດ ຜູ້ເຜີຍພະວັດຈະນະ ແລະ ຄູສອນອາຈານສິດຍາພິບານ. ໜັງສືເອເຟໂຊ ບົດ 4 ຂໍ້ 11 ບອກ ສີ່ຫ້າຕຳແໜ່ງ ອັກຄະສາວົກ ສາວົກ 12 ຄົນກັບໂປໂລນຳນີ້ຣຶນ ແລະ ຜູ້ປະກາດຂ່າວປະເສີດ ຜູ້ເຜີຍພະວັດຈະນະ ແລະ ສິດຍາພິບານ ແລະ ອາຈານ. ພະຄຳພີໝັ່ງມະຫາປຸໂຣຫິດ ແລະ ປຸໂຣຫິດເປັນລຳດັບ. ປຸໂຣຫິດອາກູ ມະຫາປຸໂຣຫິດກະມວຍ ອາໂຣນ ພະອົງອັນ ແຕ່ສຳຄັນຄືຮັບໃຊ້. ເມື່ອອີຮັບໃຊ້ ສະແດງວ່າ ປຶນເດລອບປະຈູຣ ຖ່ອມຕົວລົງ ແລະ ຍອມທີ່ຈະຮັບໃຊ້. ອາຈານ ກຳບຣາວຈຸລຸຍ ຢາ ໂອ້ຍ ອາຈານ ອາກົນຫານຕະກຸງ ຢາ ໂອ້ຍ ອາຈານ ອາກົນມາສະຣິຍາ ຢາ ອາຈານ ອາກົນກາກາງເມ ຂໍເຊີນ ຢາ ຢາ ອາຈານ ອາກົນຈຸນັກ ຢາ ອາຈານແຕ່ງພິທີສົບ ຢາ ຮັບໃຊ້. ຢາຣອດ ອາເມີຈະປາລໍຈົງ ຈັດອາຫານແມ່ ລຽບຮ້ອຍ ຕຽມແນວລະລຳໂອເດນີ້ ເປ ເດັ່ນເບີເດັ່ນມາບົມບຽງ. ແຕ່ຖ້າເພິ່ນຫາກແຕ່ງພິເສດ ຖືເດ ນັບຖືເດ ອັນຢາເບີພິເສດກໍຈຳເປັນ ອຳກິດມາ. ແຕ່ຕາມຮະເຍືອມເດປາດຖະໜາ ພະເຢຊູເລົ່າໜັງສືມັດທາຍ ບົດ 23 ເຮັດນີ້ນະ ຕາປາດຖະໜາອັນນໍເອີຍເມເມືອອາຈານ. ພະເຢຊູເລົ່າໜັງສືມັດທາຍ ອ່ານເລີຍ ອ່ານເລີຍ ອ່ານພີ່ນ້ອງເດເລີຍກໍເບືອນ ໜັງສືມັດທາຍ ຢາ ມັນປາດຖະໜາອັນເລື່ອງເອີຍເດເມືອອາຈານ ແຕ່ເດເມືອ ຄວາມໝາຍຄືນີ້ ສະນັ້ນພວກເຈົ້າຈົ່ງເຊື່ອຟັງ ແລະ ເຮັດຕາມ. ສະນັ້ນພວກເຈົ້າຈົ່ງເຊື່ອຟັງ ແລະ ເຮັດຕາມທຸກສິ່ງທີ່ພວກເຂົາບອກ, ແຕ່ຢ່າຮຽນແບບການກະທຳຂອງພວກເຂົາ, ເພາະພວກເຂົາບໍ່ໄດ້ເຮັດຕາມພວກເຂົາສອນ. ພວກເຂົາມັດຂອງໜັກ. ແລະ ພະເຢຊູເຈົ້າກ່າວແກ່ປະຊາຊົນ ແລະ ພວກສາວົກຂອງພະອົງວ່າ, ພວກທ່ານ ພວກທຳມາຈານ ແລະ ພວກຟາຣິຊາຍ ມີຄວາມຊຳນິຊຳນານທາງດ້ານກົດບັນຍັດຂອງໂມເຊ. ຊຳນິຊຳນານ ແຕ່ອຳແຕ່ງຕາມ ແລ້ວກໍຈະໄດ້ເລື່ອງເອີຍແຕ່ເມື່ອອາຈານ. ພວກເຂົາມັກໃຫ້ຄົນຂັບນັບໃນກາງຕະຫຼາດ ແລະ ໃຫ້ຄົນເອີ້ນຕົນວ່າທ່ານອາຈານ. ແຕ່ພວກເຈົ້າຢ່າໃຫ້ຜູ້ໃດເອີ້ນວ່າທ່ານອາຈານ, ເພາະພວກເຈົ້າທັງໝົດເປັນພີ່ນ້ອງກັນ. ຄັກເລີ່ມຄັກ ບົດ 23 ຍະ ຈຸເຕ ເລື່ອງເກີດເມື່ອອາຈານ ສາສະໜາຈານ ເມື່ອສາສະໜາຈານ ອາຈານຜິດບໍ່? ແຕ່ຕາຈຸເຕ ອັນບັງເກີຍ ເປັນສາສະໜາຈານ ແລະ ອາຈານຜິດບໍ່? ບໍ່ຜິດ. ແຕ່ທີ່ຜິດກໍຄື ຢາກໃຫ້ຜູ້ອື່ນເອີ້ນເຮົາເປັນສາສະໜາຈານ ແລະ ເປັນອາຈານ. ທີ່ມັນຜິດກໍຄືຢາກໃຫ້ ສຸດຍອດລຳສຸດຍອດ ພະເຢຊູສອນສາວົກ ຕາອັນອີຈຸເຕ ອັນເລື່ອງຍົກເດປະເຄືອນ ອັນເລື່ອງກູນເດສຳຄັນ ອັນເລື່ອງເຄົາລົບນັບຖື ບັງຈັດອາຫານພິເສດ ແລະ ຕຽມບ່ອນຊິພິເສດ ຕຽມທຸກສິ່ງພິເສດ ເຊສອງອັນເດ ຖ້າບັງຈຸອັນຈຸແຕງພວກນີ້ສຸດແລ້ວ ແຕ່ຕາມຄວາມປາດຖະໜາ ແລະ ຮະເຍືອມອີ ຈຸເດຈຸແຕງ ອັນມາບຣຽງ ຈຸແຕງອັນອີເດ ຕ່າງຢ່າລຳຕ່າງ ອີຈຸເດບຣຽງແຕງ ກັບບຣຽງແຕງອີເດ ຕ່າງຢ່າລຳຕ່າງ ຕ່າງ ການຈັກຍໍຍໍ ອັນອີ ຈຸເດບຣຽງແຕງອີເດ ແຕ່ອັນບຣຽງຈຸແຕງອີເດ ອັນເມື່ອອີຈຸເດບຣຽງແຕງ ອັນບຣຽງຈຸແຕງອີເດ ຮັບອຳຍາດເມື່ອ ຂໍພະເຈົ້າອວຍພອນ ບຶບຢອມເມ ມຽງມວຍບາດສາມຮອບ. ອາເມນ.